ດີດອກ ດຳຕະປຶກຕະປຶກ. ກາບທັກທາຍສະບາຍດີເດີພີ່ນ້ອງໝົດສູ່ຄູ່ສູ່ຄົນ. ສາລາທັກທາຍກ້ອງແດ່. ມື້ນີ້ນອນໄຮ່ນອນນາຄືເກົ່າພີ່ນ້ອງເອີຍ. ມື້ນີ້ກະສາວຫຼ້າເພິ່ນມານອນນຳພີ່ນ້ອງເອີຍ ມານອນນານຳພີ່ນ້ອງເອີຍ. ຄືນນີ້ນອນບ່າວລາວໃຕ້ນອນຜູ້ດຽວພີ່ນ້ອງເອີຍ. ແຕ່ມື້ນີ້ກະເພິ່ນມານອນນຳພີ່ນ້ອງເອີຍ. ມາພີ່ນ້ອງເອີຍ ມາກິນເຂົ້ານຳກັນພີ່ນ້ອງເອີຍ. ມີປີ້ງປາເຂັງພີ່ນ້ອງເອີຍ ປີ້ງປາເຂັງ ນ້ອຍບ່າວລາວໃຕ້ໄດ້ໃສ່ເບັດມື້ຄືນນີ້ທ່ານຜູ້ຊົມເອີຍ. ແລະອັນນີ້ກະເຂົາເອີ້ນວ່າອ່ອມ ຫຼືວ່າແກງ ແກງເລີຍເນາະ ແກງໝາກມະລະກໍໃສ່ປາດຸກນາພີ່ນ້ອງເອີຍ. ມາ ມາພີ່ນ້ອງເອີຍ ພີ້ແຫຼະ ແຊບໆ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເຫັນມັນດີພີ່ນ້ອງເອີຍ. ມາພີ່ນ້ອງເອີຍ ມາກິນເຂົ້າກິນນ້ຳນຳພວກເຮົາສອງຄົນໄດ້ເດີພີ່ນ້ອງເອີຍ. ປາເຂັງກະມັນໃນນະຍາມນີ້ນະ ປີ້ງປາເຂັງສີ່ໂຕພີ່ນ້ອງເອີຍ. ແຊບພີ່ນ້ອງເອີຍ. ດົນໆເທື່ອໄດ້ມາພໍ້ກັນພີ່ນ້ອງເອີຍ. ກໍບໍ່ຄ່ອຍໄດ້ຖ່າຍຄລິບຢູ່ໄຮ່ຢູ່ນາປານໃດ ເພາະວ່າຊ່ວງຫຼັງຈາກທີ່ເຮົາໄດ້ອັນນັ້ນເດ້ ກ່ຽວດຳນາແລ້ວກໍບໍ່ຄ່ອຍໄດ້ມານອນນາເດ້. ຊ່ວງນີ້ກໍຖືກຊ່ວງຍາມເກັບກ່ຽວພີ່ນ້ອງເອີຍ. ຊ່ວງຍາມເກັບກ່ຽວເຂົ້ານາປີທ່ານຜູ້ຊົມເອີຍ. ທາງພວກເຮົາກໍໄດ້ເກັບກ່ຽວສອງສາມມື້ແລ້ວທ່ານຜູ້ຊົມເອີຍ. ແຕ່ວ່າມາມື້ນີ້ ເບິ່ງຝົນຟ້າອາກາດຜິດທ່ານຜູ້ຊົມເອີຍ. ຄິດວ່າບໍ່ແດດກໍເລີຍມາພັກຜ່ອນພີ່ນ້ອງເອີຍ. ສາວຫຼ້າເພິ່ນໄດ້ເມືອບ້ານ ແລ້ວນ້ອຍບ່າວລາວໃຕ້ກໍຢູ່ຜູ້ດຽວ ແລ້ວກໍມາກ່ຽວຜູ້ດຽວຄົນດຽວໄດ້ໜ້ອຍໜຶ່ງທ່ານຜູ້ຊົມເອີຍ. ກໍເລີຍບໍ່ກ້າກ່ຽວຫຼາຍນະທ່ານຜູ້ຊົມເອີຍ ເພາະວ່າຢ້ານຟ້າຢ້ານຝົນລົງມານະທ່ານຜູ້ຊົມເອີຍ. ກໍຄືທີ່ໃນສື່ສິ່ງ ສື່ຕ່າງໆ ທີ່ເຂົາໄດ້ແຈ້ງໃນເຟສ ໃນອັນນັ້ນຕ່າງໆ ທີ່ເຂົາເຈົ້າໄດ້ແຈ້ງວ່າມີພາຍຸພະເຍົາມາ ພີ່ນ້ອງເອີຍ. ພວກເຮົາກໍເລີຍບໍ່ກ້າທີ່ຈະກ່ຽວເຂົ້າຫຼາຍ ສະສົມໄວ້ໃຫ້ທ່ານຜູ້ຊົມເອີຍ. ຕ້ອງອ່ານ ໝາກຫຸ່ງມັນອອກເປັນສີຫວານໆ ພີ່ນ້ອງເອີຍ ແຕ່ວ່າບໍ່ແມ່ນສຸກເນາະ. ທີ່ວ່າເຫີມກໍບໍ່ໄດ້ເຫີມເດ້ ໝາກຫຸ່ງອັນນີ້. ແຕ່ວ່າເຮົາມາແກງ ເຮົາຊິຮູ້ສຶກວ່າຫວານເນາະ. ຕົກບາງມາແລ້ວ ໄປຕົກໃຫ້ແດ່. ສາວຫຼ້າເພິ່ນຢ້ານຝົນຕົກພີ່ນ້ອງເອີຍ. ສາເຫດທີ່ເຮົານອນນາ ຢ້ານວ່າມີຝົນຕົກແຮງພີ່ນ້ອງເອີຍ ເຂົາກະຊິໄດ້ຂົນຂຶ້ນໄວ້ເທິງເຮືອນແລ້ວພີ່ນ້ອງເອີຍ ຢ້ານນ້ຳ ຢ້ານຟ້າ ຢ້ານຝົນ ຢ້ານນ້ຳໃນພີ່ນ້ອງເອີຍ ຢ້ານນ້ຳຖ້ວມທ່ານຜູ້ຊົມເອີຍ. ມື້ນີ້ບໍ່ມີເດືອນ ບໍ່ມີເດືອນ ບໍ່ມີດາວ. ເຮືອນມີທຽນ ໃສ່ວ່າທຽນ ມັນບໍ່ແຈ້ງ ເມກມົວມັນຫຼາຍເດ້ ເມກໝອກມັນຫຼາຍ. ຫອມ ມີຜັກກະແຍງອີກ ທ່ານຜູ້ຊົມເອີຍ. ໂອ້ ຍຸງພີ່ນ້ອງເອີຍ. ສາວຫຼ້າມັກແຕ່ປີ້ງປາພີ່ນ້ອງເອີຍ. ນີ້ຜັກກະແຍງ. ກິນບໍ່ປາດຸກ? ກິນແລ້ວ. ມັນເປື່ອຍແນ່ ເອີ ເປື່ອຍແລ້ວຍັງແຂງໆ. ຕົ້ມກໍມັນດົນ. ເຮົາກໍເຄີຍກິນແຕ່ໝາກຫຸ່ງອັນນີ້. ໝາກຫຸ່ງຫວານບໍ່? ບໍ່ເຄີຍກິນໝາກຫຸ່ງຫວານພີ່ນ້ອງເອີຍ ເພາະວ່າປົກກະຕິໝາກຫຸ່ງຫວານກໍຄືໝາກຫຸ່ງສຸກ ຫຼືວ່າໝາກຫຸ່ງເຫີມພີ່ນ້ອງເອີຍ ແຕ່ວ່າອັນນີ້ບໍ່ ເຮົາແກງນີ້ບໍ່ແມ່ນໝາກຫຸ່ງເຫີມ ບໍ່ແມ່ນໝາກຫຸ່ງສຸກພີ່ນ້ອງເອີຍ ມັນເປັນໝາກຫຸ່ງທຳມະດາເນາະ ດິບ ໆ. ຫຸ່ງດິບ ແຕ່ວ່າບັດເຮົາມາເອົາມາແກງໃຫ້ຊ່ວງມີລົດຊາດຫວານ. ມັນເປັນແບບວ່າມີລົດຊາດຫວານໆ ພີ່ນ້ອງເອີຍ ຫຼືວ່າໝາກຫຸ່ງ ແບບວ່າໝາກຫຸ່ງກອບ. ໝາກຫຸ່ງກອບ. ເອີ ໝາກຫຸ່ງກອບ ແບບວ່າມັນມາແກງຈັ່ງຊີ້ ມັນກໍຮູ້ສຶກ ມັນກໍຫວານພີ່ນ້ອງເອີຍ. ອ້າວ ບໍ່ໄດ້ຕຳຫວານບໍ່? ກໍທຳມະດາ. ເຮົາບໍ່ທັນກິນຕົວດິບ. ກໍທຳມະດາ ແຕ່ວ່າມັນອອກເປັນສີກອບ. ໝາກຫຸ່ງເຮົາເອງກັບໝາກຫຸ່ງອັນນັ້ນ ອັນໃດກອບ? ຮະ? ໝາກຫຸ່ງເຮົາເອງນະ. ໝາກຫຸ່ງເຮົາເອງກັບໝາກຫຸ່ງໂຕນີ້ບໍ່? ໂຕນີ້ລະຄັກກວ່າ. ກອບນະ. ກອບອ່ອນໆ ບໍ່ແຂງ. ເປືອກບາງ ເປືອກບາງໆ. ໂຕນີ້ມັນເປັນຄືບໍ່ແມ່ນໝາກຫຸ່ງເນາະ ມັນເປັນຄືປະເພດໝາກແຕງໝາກອີ່ສັງຫັ້ນນະ ມັນເບິ່ງເປືອກມັນຫັ້ນ ບໍ່ໄດ້ເປືອກຂຽວຄືໝາກຫຸ່ງບ້ານເຮົານະ. ຫຼືວ່າມັນຊິໄກ່ເຫີມແລ້ວກໍ ໃນມັນກໍບໍ່ທັນແກ່ນະ. ໃນມັນຍັງເປັນສີຂາວຢູ່ເນາະ. ອັນນີ້ໄດ້ປານ້ອຍບ່າວລາວໃຕ້ໃສ່ເບັດຄືນນີ້ພີ່ນ້ອງເອີຍ. ໄດ້ປາດຸກໄດ້ 10 ປາຍໂຕ ທ່ານຜູ້ຊົມເອີຍ ໃສ່ເບັດ 10 ປາຍລັງພີ່ນ້ອງເອີຍ ກໍຖືວ່າໝານພໍສົມຄວນທ່ານຜູ້ຊົມເອີຍ. ໃສ່ເປັນໜ້າຕອດແມ່ນບໍ່? ຍຸງຫຼາຍພີ່ນ້ອງເອີຍ ກິນປາຊ້ຳບໍ່ກິນຫົວ. ມັນຈະໄປກິນຫົວໄດ້. ປີ້ງເຜົາຢ່າງດີພີ່ນ້ອງເອີຍ ເອືອບເກືອ ຂອງມັນແຊບ. ປາເຂັງພີ່ນ້ອງເອີຍ. ໂອ້ ຍາມນີ້ມັນຄັກ. ບໍ່ຫາຂອງແອບ ຝົນຕົກ ເອົາເຂົ້າ. ພໍເນາະ. ໂອ້ ຍຸງຢູ່ນາຍາມນີ້ຫຼາຍພິລຶກພີ່ນ້ອງເອີຍ. ບັດຊ່ວງຍາມດຳນາພີ່ນ້ອງເອີຍ ກະຊິບໍ່ແມ່ນຫຍ້ອງພີ່ນ້ອງເອີຍ ບໍ່ຫຼາຍທໍ່ຊ່ວງກ່ຽວເຂົ້າຍາມນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ ບາຍບາຍພີ່ນ້ອງເອີຍ.